ສະບາຍດີທ່ານຜູ້ຊົມທີ່ເຄົາລົບ. ຂ້າພະເຈົ້າ ສິນທະລີ ຈັນທະນາ ຂໍຕ້ອນຮັບເຂົ້າສູ່ລາຍງານສະພາບອາກາດຈາກຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ ປະຈຳວັນທີ 25 ສິງຫາ 2018. ແຈ້ງເຕືອນລະດັບນ້ຳທີ່ມີຄວາມສ່ຽງທີ່ຈະຖ້ວມ. ກົມອຸຕຸນິຍົມ ແລະ ອຸທົກກະສາດ ຍັງສືບຕໍ່ແຈ້ງເຕືອນລະດັບນ້ຳຂອງ ແລະ ແມ່ນ້ຳສາຂາຢູ່ເຂດແຂວງພາກກາງຫາພາກໃຕ້, ແຕ່ແຂວງບໍລິຄຳໄຊ, ຄຳມ່ວນ, ນະຄອນໄກສອນພົມວິຫານ ແລະ ປາກເຊ, ລະດັບນ້ຳຂອງຍັງສືບຕໍ່ຂຶ້ນຢ່າງຕໍ່ເນື່ອງ. ສຳລັບລ່ອງແມ່ນ້ຳງື່ມ ເຂດປາກກະຍຸງ, ເວີນຄຳ, ລະດັບນ້ຳຍັງຢູ່ໃນເຂດລະວັງໄພ. ສ່ວນເຂດຕານປ່ຽວ, ຫາດສວນ, ບຸ່ງພ້າວ ແລະ ເມືອງປາກງື່ມ ແມ່ນຢູ່ໃນເຂດອັນຕະລາຍ. ສ່ວນແມ່ນ້ຳສາຂາເຂດເມືອງວັງວຽງ, ນ້ຳຊອງ, ນ້ຳຊັນ ເມືອງບໍລິຄັນ, ເມືອງເກົ່າ ແຂວງບໍລິຄຳໄຊ ແລະ ເຂດລ່ອງເຊບັ້ງໄຟ ຍັງຢູ່ໃນເຂດອັນຕະລາຍ. ດັ່ງນັ້ນ ຈຶ່ງແຈ້ງເຕືອນເຖິງພໍ່ແມ່ປະຊາຊົນບັນດາເຜົ່າ, ອຳນາດການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນທີ່ອາໄສຢູ່ລຽບແຄມແມ່ນ້ຳດັ່ງກ່າວ ຈົ່ງມີສະຕິ ແລະ ຕິດຕາມລະດັບນ້ຳ ເຊິ່ງຈະເຮັດໃຫ້ມີນ້ຳຖ້ວມອັ່ງ, ພ້ອມຂໍໃຫ້ເກັບມ້ຽນ ແລະ ສືບຕໍ່ເຄື່ອນຍ້າຍວັດຖຸສິ່ງຂອງ ແລະ ສັດລ້ຽງໄປໄວ້ບ່ອນທີ່ສູງ ແລະ ປອດໄພ. ຂໍໃຫ້ຕິດຕາມຂ່າວພະຍາກອນອາກາດ ແລະ ລະດັບນ້ຳຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ພວກເຮົາມາຕິດຕາມສະພາບອາກາດນຳກັນເລີຍ, ໂດຍເລີ່ມຈາກພາບດາວທຽມ, ຊຶ່ງວ່າຮ່ອງຄວາມກົດດັນອາກາດຕ່ຳໄດ້ພາດຜ່ານຢູ່ພາກເໜືອຂອງປະເທດລາວເຮົາ, ສົມທົບກັບກະແສລົມຕາເວັນຕົກສຽງໃຕ້ພັດປົກຄຸມຢູ່ພາກກາງຫາພາກໃຕ້ດ້ວຍກຳລັງປານກາງ, ຊຶ່ງລັກສະນະເຊັ່ນນີ້ໄດ້ເຮັດໃຫ້ມີຝົນຕົກໃນລະດັບຄ່ອຍຢູ່ທົ່ວໄປໃນແຕ່ລະພາກ ແລະ ຕົກປານກາງຢູ່ບາງທ້ອງຖິ່ນແຂວງພາກເໜືອຫາພາກກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນແຂວງພາກກາງ ແລະ ພາກໃຕ້. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ມີຝົນຕົກໃນລະດັບຄ່ອຍເປັນບໍລິເວນກວ້າງ ແລະ ຕົກປານກາງຫາຕົກໜັກຢູ່ບາງທ້ອງຖິ່ນໃນແຕ່ລະພາກ ເຊັ່ນ ຫຼວງພະບາງແທກໄດ້ 40.0 ມິລລີແມັດ, ບໍລິຄຳໄຊແທກໄດ້ 55.2 ມິລລີແມັດ ແລະ ອັດຕະປື 80.5 ມິລລີແມັດ. ສະພາບລະດັບນ້ຳຂອງໃນແຕ່ລະພາກ ຖືວ່າຍັງຈະສູງຂຶ້ນຢ່າງຕໍ່ເນື່ອງ. ພວກເຮົາມາຕິດຕາມສະພາບອາກາດໃນແຕ່ລະພາກ ແຕ່ເວລາ 19 ໂມງຂອງມື້ນີ້ເຖິງເວລາ 19 ໂມງຂອງມື້ອື່ນ, ໂດຍເລີ່ມຈາກພາກເໜືອດ້ານຕາເວັນອອກ, ຈະມີຝົນຕົກ 85% ຂອງເນື້ອທີ່ ແລະ ຕົກໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນແຂວງຜົ້ງສາລີ, ຫົວພັນ ແລະ ຊຽງຂວາງ, ອຸນຫະພູມໃນລະຫວ່າງ 18 ຫາ 28 ອົງສາ. ພາກເໜືອດ້ານຕາເວັນຕົກ ຈະມີຝົນຕົກ 85% ຂອງເນື້ອທີ່ ແລະ ຕົກໃນລະດັບປານກາງຢູ່ບາງທ້ອງຖິ່ນ ແຂວງອຸດົມໄຊ, ຫຼວງພະບາງ ແລະ ໄຊຍະບູລີ, ອຸນຫະພູມໃນລະຫວ່າງ 21 ຫາ 33 ອົງສາ. ທີ່ນະຄອນຫຼວງວຽງຈັນ ຈະມີຝົນຕົກ 90% ຂອງເນື້ອທີ່ ແລະ ຕົກໃນລະດັບປານກາງຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 23 ຫາ 34 ອົງສາ. ພາກກາງ ຈະມີຝົນຕົກ 98% ຂອງເນື້ອທີ່ ແລະ ຕົກໃນລະດັບປານກາງຫາຕົກໜັກຢູ່ບາງທ້ອງຖິ່ນ ແຂວງໄຊສົມບູນ, ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ, ອຸນຫະພູມໃນລະຫວ່າງ 19 ຫາ 30 ອົງສາ. ພາກໃຕ້ ຈະມີຝົນຕົກ 98% ຂອງເນື້ອທີ່ ແລະ ຕົກໃນລະດັບປານກາງຫາຕົກໜັກຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ, ໂດຍສະເພາະແຂວງຈຳປາສັກ ແລະ ອັດຕະປື, ອຸນຫະພູມໃນລະຫວ່າງ 20 ຫາ 31 ອົງສາ. ພະຍາກອນລະດັບນ້ຳຂອງຂອງເຊົ້າມື້ອື່ນ, ນະຄອນຫຼວງພະບາງ 14 ແມັດ 84 ຊັງຕີແມັດ, ນະຄອນຫຼວງວຽງຈັນ 9 ແມັດ 54, ປາກຊັນ 13 ແມັດ 90, ທ່າແຂກ 13 ແມັດ 43, ນະຄອນໄກສອນພົມວິຫານ 11 ແມັດ 44 ແລະ ນະຄອນປາກເຊ 11 ແມັດ 99 ຊັງຕີແມັດ. ທ່ານຜູ້ຊົມທີ່ເຄົາລົບ, ທ່ານສາມາດຕິດຕາມຂ່າວພະຍາກອນອາກາດ ແລະ ແຈ້ງເຕືອນໄພຈາກກົມອຸຕຸນິຍົມ ແລະ ອຸທົກກະສາດ ຫຼື ເຂົ້າຜ່ານທາງເຟສບຸກ, ຢູທູບ ທາງການຂອງກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ທ່ານສາມາດຕິດຕາມຂ່າວອາກາດໄດ້ໃໝ່ໃນມື້ຕໍ່ໄປ. ສຳລັບມື້ນີ້ ຂ້າພະເຈົ້າຂໍລາໄປກ່ອນ. ສະບາຍດີ.